ພາພີ່ນ້ອງ ບ່າວຈັນກໍໄດ້ໜ້ອຍໜຶ່ງແລ້ວພີ່ນ້ອງ. ນີ້ ນີ້ ເຫັນບໍ່ນີ້ ກໍຈະໄດ້ປະມານໝົກໜ້ອຍ ໝົກຄວກ ຄວກຕອນສວາຍເຮົາໄປເອົາມານີ້ ໝົກໃສ່ເຂົ້າເບືອ ໃສ່ເຄື່ອງຫອມ ໝາກແຂ່ນ ຕຳຢາໆ ຄັກແດ່ພີ່ນ້ອງ ກຳລັງຈະໝົກ. ເອົາມາແຊບໆກັບບ່າວຈັນເດີ ແຊບໆ ພີ່ນ້ອງ ໄດ້ເຫັນບໍ່ ດຸກດິກ ດຸກດິກ ດຸກດິກຢູ່ ມາແຊບໆກັນນີ້ນະ. ກາບທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ບ່າວຈັນມື້ນີ້ຈະມາສວນຄວກເດີ ຢູ່ຂ້າງເຮືອນບ່າວຈັນນີ້ ເພາະວ່າເຂົາບໍ່ມາໄຖນາແລ້ວມັນມີນ້ຳຂັງໄວ້ໜ້ອຍໜຶ່ງ ບ່າວຈັນຈະມາສວນ ຈະໄດ້ບໍ່ໄດ້. ດຽວນີ້ອ້າຍເພິ່ນສວນສອງສາມບາດລະ ໄດ້ໜ້ອຍໜຶ່ງ ກຳລັງໃຈຢູ່ເນາະ. ມາພີ່ນ້ອງໄປເບິ່ງນຳກັນ. ທຳນາຍກຳລັງໃຈຢູ່ນີ້ ເພິ່ນໄດ້ສ່ຳນີ້ແລ້ວນີ້ ນີ້ເຫັນບໍ່ນີ້ ນີ້ ມີຮອດແມງຕັບເຕົ່າເພິ່ນນະ ໃນຖົງຢາງພີ້ ນີ້ ມາລະບາດນີ້ນະ ນັ້ນ ມາແລ້ວ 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 ນີ້ ຖ່າຍນີ້ ຖ່າຍນີ້ ປ້າ ພີ່ນ້ອງເອີຍ ໂອ້ ຫາກິນນຳກັນຕິ ແນວນີ້ນະ ບໍ່ໄດ້ຕິ ຂ້ອຍກໍ ໂອ້ຍ ບໍ່ໄດ້ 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 ນີ້ພີ່ນ້ອງເອີຍ ໂອ້ ປຶບ ບໍ່ເຫັນລະ ນີ້ ໂອ້ ຂອງໃຜຂອງເຈົ້ານີ້ ຂອງເຂົາຫຍັງວະ ຂອງຊຽງເພັງຫວາ ຂອງອັນນັ້ນ ນີ້ ໂອ້ ນີ້ ເຫັນບໍ່ ໄອ້ ໂອ້ ນ້ຳແຫ້ງຫຼາຍແລ້ວເນາະ. ໄປພຸ້ນ ນະພີ່ນ້ອງ ກໍມີຢູ່ພີ່ນ້ອງເອີຍ ນີ້ ນ້ຳແຫ້ງຫຼາຍແລ້ວວ່າມື້ກ່ອນນີ້ ເຫັນບໍ່ ນີ້ ເປັນຊິວພີ່ນ້ອງເອີຍ ນີ້ ສະຢູ່ນີ້ ນີ້ ເຫັນບໍ່ ມີຢູ່ ມາ ໃຈກ່ອນພີ່ນ້ອງ. ພາພີ່ນ້ອງ ບ່າວຈັນກໍໄດ້ໜ້ອຍໜຶ່ງແລ້ວພີ່ນ້ອງ ນີ້ ນີ້ ເຫັນບໍ່ນີ້ ກໍຈະໄດ້ປະມານໝົກໜ້ອຍ ຈະພາພີ່ນ້ອງໄປເບິ່ງຂອງອ້າຍເພິ່ນນີ້ ນີ້ ນີ້ ເຫັນບໍ່ ກວາດບາດໃດກໍບາດໃດ ໜ້ອຍໜຶ່ງ ໜ້ອຍໜຶ່ງ ນີ້ ນ້ຳນີ້ແຫຼະນີ້ ຈັດໆໆໆ ນີ້ ກວາດເອົາພີ່ນ້ອງ ນີ້. ໂອ້ ສອນວ່າມີຢູ່ໃດ ມັນຍັງບໍ່ໃຫຍ່ຂະໜາດ ຕົວໃຫຍ່ໝົດເດ້ວາຍເນາະ. ຄັນວ່າໂຕໃຫຍ່ມັນໄດ້ຫຼາຍຢູ່. ບ່າວຈັນຈະພາພີ່ນ້ອງໄປເບິ່ງຢູ່ບ່ອນນັ້ນນະ ຊຸມໄພເພິ່ນເບິ່ງກ່ອນ. ນີ້ ເຂົາເຈົ້າກວາດຢູ່ຫັ້ນ ເຮົາຈະພາພີ່ນ້ອງໄປເບິ່ງ. ຍັງມີບວກບໍ່ຢູ່ຫັ້ນ ແຕ່ບໍ່ມີຫຍ້ານະ ມັນປ່ຽນນະ ພາໄປກວາດກ່ອນ. ໄປພີ່ນ້ອງໄປເບິ່ງ ນີ້ ຕົວນີ້ເບິ່ງກ່ອນເນາະ ຢູ່ບ່ອນນີ້ ຢູ່ບ່ອນນີ້ ຈະມີນ້ຳຢູ່ເດ້ ຈະລັກອອກເຊັກນະ ນີ້ ລອງກວາດເບິ່ງກ່ອນ. ປັບໝຶກສິບ ໂອ້ ນີ້ ນີ້ ພີ່ນ້ອງ ນັ້ນ ປານ້ອຍ ນັ້ນ ນັ້ນ ໂອ້ຍ ໂອ້ຍ ພີ່ນ້ອງເຫັນບໍ່? ປານ້ອຍນະ. ປານ້ອຍນະພີ່ນ້ອງ ນີ້ ເຫັນບໍ່? ນີ້ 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 ເຫັນບໍ່ນີ້? ນີ້ ນີ້ ປານ້ອຍ ນີ້ ເຫັນບໍ່? ຫຼາຍປານ້ອຍ ນີ້ ນີ້ປານ້ອຍ ເບິ່ງບໍ່? ທ່ຽວຢູ່ນີ້. ແລ້ວຄລິບນີ້ກໍ ບ່າວຈັນກໍຂໍໄວ້ ເມື່ອຍເດ້ ຮ້ອນ ຢາກກິນນ້ຳເດ້ນະ. ໄດ້ພໍໝົກຢູ່ ນີ້ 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 ຊິເຫັນບໍ່ພີ່ນ້ອງ ນີ້ ມັນຊິດູດອອກເນາະ ນີ້ ໄດ້ພໍດີໝົກໜຶ່ງນີ້ ຄັນວ່າຈະຕັ້ງໃຈແລ້ວກໍເຮັດແທ້ກໍຈະໄດ້ຢູ່ພີ່ນ້ອງ ແຕ່ເມື່ອຍແລ້ວກໍບໍ່ຈະ ກໍເຊົາກ່ອນ ຮ້ອນກໍຮ້ອນເດ້ ໄດ້ໝົກໜຶ່ງຢູ່ດອກພີ່ນ້ອງ ສ່ຳນີ້ແຫຼະ ປານ້ອຍຍັງມີຫຼາຍນີ້ ຄັນວ່າຈະຊອດເຕັມກໍຈະໄດ້ນີ້ ເປັນແຖວພີ່ນ້ອງ ປານ້ອຍແດ່ ປານະ ປາຊິວແດ່ ປາຫຍັງແດ່ນະ ເອົ້າ ຂໍຂອບໃຈພີ່ນ້ອງ ເບິ່ງແລ້ວກໍຝາກໄລຝາກແຊ ຫາຢູ່ຫາກິນ ວິຖີຊີວິດຂອງບ້ານໆ ບ່ອນເຂດເບົາຈັນຢູ່ ຫາກິນຕາມທົ່ງນາ ເຂົາຍັງບໍ່ໄດ້ໄຖນາພີ່ນ້ອງ ແລ້ວກໍມັນນ້ຳຂັງແລ້ວມັນນີ້ ຄວກກໍຍັງນ້ອຍ ຄັນມັນໂຕໃຫຍ່ສ່ຳນິ້ວກ້ອຍ ຫຼືວ່າສ່ຳໄມ້ທູຂຶ້ນໄປຫຼາຍ ແຕ່ນ້ອຍໆ ສ່ຳປາຍໄມ້ທູ ໄມ້ທູຫຼາຍພີ່ນ້ອງ ເອົາ ບາຍບາຍ ພົບກັນຄລິບຕໍ່ໄປ. ໝົກຄວກ ຄວກຕອນສວາຍເຮົາໄປເອົາມານີ້ ໝົກໃສ່ເຂົ້າເບືອ ໃສ່ເຄື່ອງຫອມ ບັກແຄນ ຕຳຢາໆ ຄັງແດ່ພີ່ນ້ອງ ກຳລັງຈະໝົກ ເອົາມາແຊບໆ ກັບເບົາຈັນເດີ ແຊບໆ ພີ່ນ້ອງ ໄດ້ເຫັນບໍ່ ດຸກດິກ ດຸກດິກ ດຸກດິກຢູ່ ມາແຊບໆ ກັນນີ້ນະ.